ເງື່ອນໄຂຂອງການຂຶ້ນທະບຽນອອກໃບຕາດິນໃນເຂດທີ່ດິນປ່າໄມ້. ປະຊາຊົນລາວໄດ້ນຳໃຊ້ທີ່ດິນ ແລະ ປ່າໄມ້ເປັນທີ່ຢູ່ອາໄສ, ສະໜອງອາຫານ, ນ້ຳ, ຢາ ແລະ ຕິດພັນກັບວັດທະນະທຳ, ຮີດຄອງປະເພນີຂອງຊຸມຊົນມາເປັນເວລາຫຼາຍເຊັ່ນຄົນ. ການກຳນົດທີ່ດິນປ່າໄມ້ ນັບຕັ້ງແຕ່ຊຸມປີ 1990 ຫາ 2000 ລວມມີປ່າສະຫງວນ, ປ່າປ້ອງກັນ ແລະ ປ່າຜະລິດ ໄດ້ກວມເອົາບ້ານທີ່ປະຊາຊົນອາໄສຢູ່, ເຮັດໃຫ້ສິດນຳໃຊ້ທີ່ດິນຂອງປະຊາຊົນບໍ່ໄດ້ຮັບການຮັບຮູ້ຢ່າງເປັນທາງການ. ຫຼາຍບ້ານທີ່ນອນຢູ່ໃນເຂດທີ່ດິນປ່າໄມ້ ແມ່ນບໍ່ມີເອກະສານສິດນຳໃຊ້ທີ່ດິນ, ເຮັດໃຫ້ບໍ່ໄດ້ຮັບປະໂຫຍດ ຫຼື ປົກປ້ອງສິດຂອງຕົນ. ຕໍ່ກັບຂໍ້ທ້າທາຍນີ້, ພາກລັດໄດ້ປັບປຸງນິຕິກຳ, ກົດໝາຍ, ນັບຕັ້ງແຕ່ກົດໝາຍປ່າໄມ້ ແລະ ກົດໝາຍທີ່ດິນ ທີ່ໄດ້ປະກາດໃຊ້ໃນປີ 2019 ແລະ ມະຕິ, ຄຳສັ່ງ ແລະ ຄຳແນະນຳໃນປີ 2024 ຫາ 2025 ເພື່ອຮັບຮູ້ສິດນຳໃຊ້ທີ່ດິນຂອງປະຊາຊົນໃນເຂດປ່າໄມ້. ສຳລັບການຂຶ້ນທະບຽນອອກໃບຕາດິນ ແມ່ນຕ້ອງການຜ່ານການສຳຫຼວດ ແລະ ຈັດສັນທີ່ດິນ. ຖ້າຫາກບ້ານໃດມີການນຳໃຊ້ທີ່ດິນກ່ອນການສ້າງຕັ້ງທີ່ດິນປ່າໄມ້ ແລະ ດິນດັ່ງກ່າວໄດ້ມີການນຳໃຊ້ເປັນດິນປຸກສ້າງ ແລະ ຜະລິດກະສິກຳແບບຖາວອນ, ແມ່ນສາມາດໄດ້ຮັບການຂຶ້ນທະບຽນອອກໃບຕາດິນ. ໂດຍອີງຕາມຄຳແນະນຳກ່ຽວກັບການຈັດຕັ້ງປະຕິບັດການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ຜູ້ທີ່ຈະໄດ້ຮັບການຂຶ້ນທະບຽນອອກໃບຕາດິນຕ້ອງມີເງື່ອນໄຂດັ່ງນີ້: ໜຶ່ງ, ບຸກຄົນ ຫຼື ຄອບຄົວທີ່ຕັ້ງພູມລຳເນົາ, ອາໄສ ແລະ ທຳການຜະລິດຢູ່ໃນເຂດທີ່ດິນປ່າໄມ້ທີ່ມີສຳມະໂນຄົວຢູ່ບ້ານບ່ອນທີ່ດິນຕັ້ງຢູ່. ສອງ, ມີສຳມະໂນຄົວຢູ່ບ້ານອື່ນ ແຕ່ໄດ້ອາໄສ ແລະ ທຳການຜະລິດຢູ່ໃນເຂດທີ່ດິນປ່າໄມ້, ຕ້ອງໄດ້ມີເອກະສານຢັ້ງຢືນກ່ຽວກັບການໄດ້ມາຂອງສິດນຳໃຊ້ຢ່າງຄົບຖ້ວນຂອງຕອນດິນດັ່ງກ່າວຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງກຳນົດ. ສາມ, ໝູ່ບ້ານຂອງທ່ານຕ້ອງເປັນບ້ານທີ່ໄດ້ສຳເລັດການວາງແຜນຄຸ້ມຄອງນຳໃຊ້ທີ່ດິນ ແລະ ປ່າໄມ້ຂັ້ນບ້ານແລ້ວ. ສີ່, ທີ່ດິນດັ່ງກ່າວຕ້ອງເປັນດິນປຸກສ້າງທີ່ຢູ່ອາໄສ ຫຼື ດິນທຳການຜະລິດແບບຖາວອນ ຕາມທີ່ກຳນົດໄວ້ໃນແຜນຄຸ້ມຄອງທີ່ດິນ ແລະ ປ່າໄມ້ຂັ້ນບ້ານ. ຫ້າ, ທ່ານຕ້ອງມີເອກະສານຢັ້ງຢືນຈາກອົງການປົກຄອງບ້ານ ແລະ ເຈົ້າຂອງດິນຂ້າງຄຽງ ກ່ຽວກັບການເຂົ້າຄອບຄອງ ແລະ ນຳໃຊ້ທີ່ດິນຢ່າງຕໍ່ເນື່ອງ ໂດຍບໍ່ມີຂໍ້ຂັດແຍ່ງ ຫຼື ມີຂໍ້ຂັດແຍ່ງ ແຕ່ກໍໄດ້ຮັບການແກ້ໄຂແລ້ວ. ແລະ ຫົກ, ທ່ານໄດ້ເສຍພາສີ ຫຼື ອາກອນທີ່ດິນປະຈຳປີຢ່າງເປັນປົກກະຕິ. ຜູ້ນຳໃຊ້ທີ່ດິນທີ່ມີຫົກເງື່ອນໄຂດັ່ງກ່າວ ຈະມີສິດຮັບການຂຶ້ນທະບຽນອອກໃບຕາດິນ ແລະ ມີສິດນຳໃຊ້ທີ່ດິນໄດ້ຢ່າງຖືກຕ້ອງຕາມລະບຽບກົດໝາຍ. ສ່ວນບ້ານທີ່ນຳໃຊ້ທີ່ດິນພາຍຫຼັງການສ້າງຕັ້ງທີ່ດິນປ່າໄມ້ ຈົນເຖິງການປະກາດໃຊ້ກົດໝາຍວ່າດ້ວຍປ່າໄມ້ ແລະ ກົດໝາຍວ່າດ້ວຍທີ່ດິນປີ 2019 ແມ່ນຈະໄດ້ຮັບໃບຢັ້ງຢືນການນຳໃຊ້ທີ່ດິນປຸກສ້າງ ແລະ ທີ່ດິນທຳການຜະລິດ. ແລະ ບ້ານທີ່ນຳໃຊ້ທີ່ດິນພາຍຫຼັງປີ 2019 ຈົນເຖິງການປະກາດໃຊ້ຄຳສັ່ງເລກທີ 20/ນຍ ແມ່ນຈະໄດ້ຮັບສັນຍາຄຸ້ມຄອງປົກປັກຮັກສາປ່າໄມ້ ແລະ ທີ່ດິນປ່າໄມ້ຕໍ່ກັບທີ່ດິນປຸກສ້າງ ແລະ ທີ່ດິນທຳການຜະລິດ. ເຊິ່ງທ່ານສາມາດເບິ່ງຂໍ້ມູນລະອຽດເພີ່ມເຕີມໄດ້ໃນນິຕິກຳທີ່ກ່ຽວຂ້ອງ.